EP ທີ 2 ເນາະ ຂ້າພະເຈົ້າຂໍແນະນຳກ່ຽວກັບເນາະ ການເອີ້ນວ່າຍ້າຍຄົນເຈັບເນາະ ສຳລັບວຽກງານພະຍາບານເນາະ. ຍ້າຍຄົນເຈັບກໍຄືເຂົ້າສະຖານທີ່ນີ້ເນາະ ພວກເຮົາສາມາດເລືອກສະຖານທີ່ຍ້າຍລະຫວ່າງ OPD ເນາະ ກໍກົດ OPD ແລ້ວກໍກົດເລືອກເພື່ອຊິຍ້າຍລະຫວ່າງ OPD ຫຼືຖ້າວ່າເນາະ ມີຄຳແນະນຳຂອງໝໍວ່າຄົນເຈັບຜູ້ນີ້ຕ້ອງໄດ້ນອນ ກໍຕ້ອງໄດ້ສົ່ງເຂົ້າ IPD. ຫຼັງຈາກເລືອກ IPD ແລ້ວກໍຕ້ອງເລືອກປາຍທາງຂອງ IPD ວ່າເຮົາຊິສົ່ງເຂົ້າໃສ ສົ່ງເຂົ້າພາຍໃນໜຶ່ງບໍ ຫຼືສົ່ງເຂົ້າພາຍໃນສາມເນາະ. ຫຼັງຈາກເລືອກແລ້ວກໍຢືນຢັນເນາະ ຢືນຢັນ ຫຼືເປັນກໍລະນີທີ່ປິ່ນປົວສຳເລັດແລ້ວ ແລ້ວໃຫ້ຄົນເຈັບອອກໂຮງໝໍເນາະ ກໍຕ້ອງໄດ້ກົດໃຫ້ຄົນເຈັບອອກໂຮງໝໍ ແລ້ວກໍຢືນຢັນເນາະ ກົດຢືນຢັນໄປເລີຍນະ. ກໍລະນີເນາະ ກໍລະນີຄົນເຈັບ ຫຼືວ່າສິ້ນສຸດການປິ່ນປົວຢູ່ໃນມື້ນັ້ນເນາະ ເປັນເວລາ 17 ໂມງ 50 ເນາະ ຫຼືວ່າ 18 ໂມງກໍດີເນາະ ຕອນແລງເນາະ ທຸກໆວັນ ແມ່ນໃຫ້ນາງພະຍາບານເນາະ ກົດລາຍຊື່ຄົນເຈັບໃຫ້ອອກໂຮງໝໍໝົດທຸກກໍລະນີເນາະ ຂອງ OPD ເນາະ ບໍ່ໃຫ້ແຊ່ໄວ້ຢູ່ໃນ OPD ເນາະ. ອັນນີ້ກໍເປັນອີກວຽກໜຶ່ງທີ່ນາງພະຍາບານຈະຕ້ອງໄດ້ເຮັດເນາະ. ເຈົ້າ ຂໍອະນຸຍາດຈົບ EP ຕົວນີ້.